ສານປະຊາຊົນນະຄອນຫຼວງ ຕັດສິນຄະດີອະດີດພະນັກງານລັດ ແລະ ນັກທຸລະກິດ 17 ຄົນ ຄະດີສໍ້ລາດບັງຫຼວງ. ວັນທີ 1 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ຖະແຫຼງຂ່າວຄະດີອາຍາ ກ່ຽວກັບການສໍ້ລາດບັງຫຼວງສີ່ເລື່ອງ, ຈຳເລີຍທັງໝົດ 17 ຄົນ, ຍິງສອງຄົນ, ມີອະດີດພະນັກງານລັດຂັ້ນສູງ ແລະ ນັກທຸລະກິດຄື: ຄະດີທີໜຶ່ງ ການສໍ້ລາດບັງຫຼວງຢູ່ກະຊວງການຕ່າງປະເທດ, ຈຳເລີຍຫຼັກ ນາງ ສຸກຄຸນຄຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ, ຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ, ຄຳຕັດສິນລົງໂທດຈຳຄຸກຕະຫຼອດຊີວິດ ພ້ອມປັບໃໝເງິນການຊົດໃຊ້, ຕ້ອງໃຊ້ແທນເງິນຄືນໃຫ້ກະຊວງການຕ່າງປະເທດ ເປັນໂຈດທາງແພ່ງ ເປັນຈຳນວນເງິນ 6.5 ລ້ານບາດ. ຄະດີທີສອງ ການຮັບໃຫ້ສິນບົນໃນກຸ່ມອະດີດພະນັກງານລັດຂັ້ນສູງ, ຈຳເລີຍ ອະດີດພະນັກງານຂັ້ນສູງຈາກອົງການກວດກາແຫ່ງລັດ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມກວດກາພັກ ແລະ ພາກສ່ວນອື່ນໆ ລວມແປດຄົນ, ຂໍ້ຫາຮັບສິນບົນ, ໃຫ້ສິນບົນ, ສວຍໃຊ້ຖານະຕຳແໜ່ງ ແລະ ເປັນສື່ກາງ. ຄຳຕັດສິນຈຳຄຸກຕະຫຼອດຊີວິດ ມີທ້າວ ສີທອນ ສຸລິຍະວົງ ອະດີດຫົວໜ້າກົມອົງການກວດກາແຫ່ງລັດ ແລະ ທ້າວ ອອດ ພົນຊຽງດີ ອະດີດຫົວໜ້າກົມທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄຳຕັດສິນຈຳຄຸກອື່ນໆ ຈຳຄຸກ 12 ປີ, ສາມຄົນຈຳຄຸກ 2 ປີ ແລະ ອີກສອງຄົນປ່ອຍຕົວພາງແລ້ວ. ສຳລັບທ້າວ ທອງເພັດ ດ້ວງເງິນ ແມ່ນໃຫ້ປະຕິບັດໂທດຕະຫຼອດຊີວິດ ຕາມຄຳຕັດສິນໃນຄະດີທີສີ່ ການຍຶດຊັບ, ການສັ່ງຮິບເງິນສົດທີ່ໄດ້ຈາກການກະທຳຜິດຫຼາຍແສນໂດລາສະຫະລັດ, ລົດຫຼູເບັນອອດີ ແລະ ທີ່ດິນເຂົ້າເປັນຂອງລັດ. ຄະດີທີສາມ ການສໍ້ໂກງຊັບທະນາຄານສົ່ງເສີມກະສິກຳ, ຈຳເລີຍ ພະນັກງານລັດ ແລະ ນັກທຸລະກິດລວມສີ່ຄົນ, ຂໍ້ຫາສໍ້ໂກງຊັບຂອງລັດ, ສໍ້ລາດບັງຫຼວງ, ໃຫ້ສິນບົນ ແລະ ປອມແປງເອກະສານ. ຄຳຕັດສິນຈຳຄຸກຕະຫຼອດຊີວິດ ມີທ້າວ ວຽງສຸກ ສິມມະກອນ ແລະ ທ້າວ ບຸນລ້ອມ ພົງຈະເລີນ ພະນັກງານ. ຄຳຕັດສິນຈຳຄຸກອື່ນໆ ທ້າວ ດວງຕາ ຫານຸວົງ ນັກທຸລະກິດ ຈຳຄຸກ 10 ປີ, ສ່ວນນາງ ຄຳແພງ ວິຈິດວົງສາ ຈຳຄຸກ 2 ປີ ໄດ້ຮັບການຫຼຸດຜ່ອນໂທດ ຍ້ອນມີຄວາມຈິງໃຈ ຊ່ວຍຊົດໃຊ້ຄ່າເສຍຫາຍບາງສ່ວນແລ້ວ. ການປັບໃໝ ໄດ້ປັບໃໝ 1% ຂອງມູນຄ່າຄວາມເສຍຫາຍ 14.3 ຕື້ກວ່າກີບ ແລະ ປັບໃໝສອງເທົ່າຂອງມູນຄ່າສິນບົນ ສຳລັບຜູ້ທີ່ໃຫ້ສິນບົນ. ຄະດີທີສີ່ ການສໍ້ລາດບັງຫຼວງໂຄງການເຂື່ອນໄຟຟ້າ ລັດວິສາຫະກິດໄຟຟ້າລາວ, ຈຳເລີຍ ທ້າວ ອະພິຊາດ ວັນນະກຸນ ນັກທຸລະກິດໄທ ແລະ ອະດີດຜູ້ບໍລິຫານລະດັບສູງຂອງລັດວິສາຫະກິດໄຟຟ້າລາວອີກສີ່ຄົນ ລວມມີ ທ້າວ ທອງເພັດ, ທ້າວ ພອນວິໄຊ, ທ້າວ ສາຍສະໜິດ ແລະ ທ້າວ ຄຳບົນ, ຂໍ້ຫາສໍ້ໂກງຊັບຂອງລັດ, ສວຍໃຊ້ຖານະຕຳແໜ່ງ, ໃຫ້ ແລະ ຮັບສິນບົນ. ຄຳຕັດສິນຈຳຄຸກລົງໂທດຕະຫຼອດຊີວິດທັງຫ້າຄົນ. ການຊົດໃຊ້ຂອງນັກທຸລະກິດໄທ ຕ້ອງໃຊ້ແທນຄ່າເສຍຫາຍລວມກວ່າ 24.8 ລ້ານໂດລາສະຫະລັດ ໃຫ້ລັດວິສາຫະກິດໄຟຟ້າລາວ. ສ່ວນການຍຶດ ແລະ ອາຍັດຊັບສິນ, ປະກາດຂາຍຊັບສິນ, ບັນຊີເງິນຝາກ 10 ບັນຊີ, ທີ່ດິນ 11 ຕອນ ແລະ ລົດຂອງນັກທຸລະກິດໄທ ແລະ ພັນລະຍາເພື່ອຊົດໃຊ້. ຖ້າມູນຄ່າບໍ່ພຽງພໍ ແມ່ນໃຫ້ອາຍັດຊັບສິນຂອງອະດີດພະນັກງານລັດວິສາຫະກິດໄຟຟ້າລາວທັງສີ່ຄົນມາຂາຍໃຊ້ແທນຕື່ມ, ພ້ອມທັງຮິບເງິນສິນບົນຫຼາຍກວ່າ 1 ລ້ານໂດລາສະຫະລັດເຂົ້າເປັນຂອງລັດ.